ໃນ EP ນີ້ເຮົາຈະມາເວົ້າເລື່ອງການຕັ້ງກຳແພງພາສີແບບໄທເນາະ ທີ່ວ່າຈຳກັດການນຳເຂົ້າລົດຍົນ ຫຼືວ່າຕັ້ງກຳແພງພາສີໄວ້ແບບສູງໆເນາະ. ຖ້າລວຍຈິງກໍເອົາເຂົ້າມາໂລດເນາະ. ດຽວເຮົາມາເບິ່ງວ່າມັນດີແນວໃດ. The Fact Laos. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ The Fact. ສຳລັບທ່ານໃດທີ່ວ່າບໍ່ຢາກພາດຂ່າວສານປະເທດລາວ, ຢ່າລືມກົດຕິດຕາມຊ່ອງຂອງເຮົາໄວ້. ສຳລັບຫົວຂໍ້ນີ້ເນາະ, ເຮົາຢາກຈະນຳສະເໜີກ່ຽວຂ້ອງກັບເລື່ອງຂອງກຳແພງພາສີເນາະ ທີ່ວ່າຫຼາຍໆປະເທດເຂົາໃຊ້ກັນເນາະ ໃນການຈຳກັດບາງສິ່ງບາງຢ່າງເນາະ ທີ່ບໍ່ໃຫ້ເຂົ້າມາໃນປະເທດຫຼາຍຈົນເກີນໄປ. ຕົວຢ່າງຄືໄທຈຳກັດເລື່ອງຂອງການນຳເຂົ້າລົດຫຼູ ຫຼືວ່າລົດຍົນລາຄາແພງທີ່ປະກອບໃນຕ່າງປະເທດ ແລ້ວເອົາເຂົ້າມາໃນໄທເນາະ, ເນື່ອງຈາກວ່າໄທນີ້ມີຫຼາຍເຫດຜົນທີ່ເຂົາຕ້ອງເຮັດແບບນັ້ນ, ແຕ່ເຮົາເບິ່ງແລ້ວມັນເປັນຂໍ້ດີເນາະ. ຄືຫົວຂໍ້ນີ້ເຮົາໄດ້ມາຈາກແຟນຄລັບທີ່ວ່າຖາມກັນມາຫຼາຍວ່າ ເປັນຫຍັງຄົນລາວຈຶ່ງມັກຂັບລົດຫຼູໆໄປທ່ຽວຢູ່ອຸດອນ ແລ້ວກໍໜອງຄາຍເນາະ. ອັນນີ້ກໍເປັນຄຳຖາມທີ່ດີຫຼາຍ, ເຮົາກໍເລີຍເຂົ້າໃຈວ່າ ໂອເຄ ມັນເປັນຍ້ອນວ່າຢູ່ລາວນີ້ພາສີມັນຖືກກວ່າໄທຫຼາຍ ແລ້ວກະນຳເຂົ້າງ່າຍເນາະ, ກໍເລີຍວ່າມີແຕ່ລົດຫຼູ. ແລະ ອີກຢ່າງໜຶ່ງ ຄົນທີ່ອອກໄປທ່ຽວໄທໄດ້ໃນປັດຈຸບັນ ກະແມ່ນຄົນລວຍ, ຄົນທຳມະດາໄປບໍ່ໄດ້ ເນື່ອງຈາກວ່າຄ່າຄອງຊີບມັນສູງ. ບັດນີ້ອັດຕາແລກປ່ຽນຫຍັງກໍມັນກໍສູງເນາະ, ກໍຄືເຮົາຕ້ອງເອົາເງິນກີບໄປແລກ ເງິນກີບຫຼາຍໆ ໄປແລກເອົາເງິນບາດເນາະ. ຄືດຽວນີ້ເງິນລ້ານໜຶ່ງໄດ້ແຕ່ 2,000 ບາດ, ບາງທີບໍ່ໄດ້ຮອດ 2,000 ບາດຊ້ຳເນາະ. ບັດນີ້ເຮົາຈະມາເບິ່ງເລື່ອງຂອງກຳແພງພາສີ. ຫຼາຍທ່ານອາດຈະຮູ້ຢູ່ແລ້ວລະເນາະ, ແຕ່ວ່າເພື່ອຄົນທີ່ບໍ່ຮູ້ເນາະ, ກຳແພງພາສີກໍຄືເຄື່ອງມືໜຶ່ງທີ່ເປັນເຄື່ອງມືຂອງລັດຖະບານໃນທຸກໆປະເທດເນາະ ທີ່ຕັ້ງຂຶ້ນມາເພື່ອເປັນສິ່ງກີດກັ້ນການນຳເຂົ້າ ແລະ ສົ່ງອອກສິນຄ້າບາງຢ່າງ ຫຼືວ່າບາງປະເພດ ເພື່ອເປັນການປົກປ້ອງກິດຈະການພາຍໃນ ແລະ ຍັງເປັນການຕ້ານການຟຸມເຟືອຍທີ່ມີປະສິດທິພາບ ແລະ ກໍແຖມຍັງເປັນເຄື່ອງມືທີ່ໃຊ້ຕອບໂຕ້ລະຫວ່າງກັນເນາະ, ກໍຄືແບບລະຫວ່າງຄູ່ຄ້າ. ຕົວຢ່າງຄືສະຫະລັດກັບຈີນທີ່ຕັ້ງກຳແພງພາສີໃສ່ກັນໃນຊ່ວງທີ່ຜ່ານມາ, ອັນນັ້ນກໍຄືເອີ້ນວ່າກຳແພງພາສີເນາະ, ເຮັດໃຫ້ເປັນສິ່ງກີດກັ້ນໃນການນຳເຂົ້າ ແລະ ສົ່ງອອກນັ້ນເອງ. ເປັນຫຍັງໄທຕ້ອງຕັ້ງກຳແພງພາສີທີ່ນຳເຂົ້າລົດຍົນຈາກຕ່າງປະເທດເນາະ? ຄືຕ້ອງວ່າຈັ່ງຊີ້ເນາະ, ກໍຄືໄທນີ້ ອັດຕາພາສີ ຄັນເຮົາຈື່ບໍ່ຜິດເນາະ ໃນຊ່ວງທີ່ຜ່ານມານີ້ແມ່ນ 428% 428% ແມ່ນ ອັນນີ້ຄັນເວົ້າຜິດກໍຂໍໂທດຂໍອະໄພ ເພາະວ່າເປັນຂໍ້ມູນທີ່ໄດ້ມາໃນປີກ່ອນໆ. ຄືເນາະ ອັນນີ້ເຂົາເອີ້ນວ່າກຳແພງພາສີຢ່າງຊັດເຈນ, ໝາຍຄວາມວ່າລາຄາລົດຈະເພີ່ມໄປສີ່ຫ້າເທົ່າໂຕເນາະ, ຄັນເຈົ້າລວຍຈິງກໍຊື້ໄດ້ເນາະ. ຍ້ອນຫຍັງໄທຈຶ່ງເຮັດແບບນັ້ນ? ຍ້ອນວ່າເຂົາປົກປ້ອງກິດຈະການພາຍໃນ, ເຖິງແມ່ນວ່າກິດຈະການພາຍໃນອາດຈະບໍ່ແມ່ນຂອງໄທ 100% ແຕ່ເນາະ ກໍຄືພັນທະມິດທີ່ເຮັດທຸລະກິດຮ່ວມກັນ. ໄທນີ້ເປັນຖານການຜະລິດລົດຍົນຫຼາຍຍີ່ຫໍ້ ແລ້ວກໍເປັນຍີ່ຫໍ້ດັງໆ ພວກໂຕໂຍຕ້າ ພວກຫຍັງເນາະ ທີ່ວ່າມັນເປັນແບຣນດັງໆເນາະ. ສະນັ້ນບໍ່ປ່ອຍໃຫ້ນຳເຂົ້າງ່າຍໆ. ບໍລິສັດເຫຼົ່ານີ້ ຖ້າວ່າທາງການໄທນີ້ປ່ອຍໃຫ້ນຳເຂົ້າລົດແບບຊະຊາຍຄືບາງປະເທດເນາະ, ບໍລິສັດເຫຼົ່ານີ້ຈະບໍ່ມາຕັ້ງຢູ່ໄທ ເພາະວ່າໄທບໍ່ປົກປ້ອງສິດໃຫ້ເຂົາເນາະ. ຄືຂ້ອຍມາຜະລິດຢູ່ປະເທດເຈົ້າ, ເຈົ້າຕ້ອງປົກປ້ອງສິດໃຫ້ຂ້ອຍ, ກໍຄືແບບວ່າໃຫ້ຂ້ອຍໄດ້ຈຳໜ່າຍລົດຍົນຫຍັງ, ໝາຍຄວາມວ່າຂ້ອຍຜະລິດແລ້ວຂ້ອຍຕ້ອງຂາຍໄດ້ໃນປະເທດເຈົ້າ ຫຼືວ່າປະເທດອ້ອມຂ້າງ, ເຈົ້າຕ້ອງເອື້ອອຳນວຍຄວາມສະດວກໃຫ້ຂ້ອຍ ແລ້ວຂ້ອຍຈຶ່ງຈະມາລົງ. ເພາະວ່າການທີ່ຂ້ອຍມາລົງ ໝາຍຄວາມວ່າຂ້ອຍເອົາເງິນມາລົງປະເທດເຈົ້າ, ແລ້ວກະເວົ້າເລື່ອງການຈ້າງງານ, ເວົ້າເລື່ອງຄົນງານເຈົ້າທີ່ວ່າມີຢູ່ຫັ້ນນະ ກັບມີວຽກເຮັດງານທຳ ແລ້ວກໍມີລາຍໄດ້ຈາກຂ້ອຍພ້ອມ. ສະນັ້ນເຈົ້າຕ້ອງປົກປ້ອງສິດໃຫ້ຂ້ອຍ. ສະນັ້ນທາງໄທກໍເລີຍຕ້ອງຕັ້ງກຳແພງພາສີໄວ້ສູງໆ. ເພື່ອຫຍັງ? ເພື່ອປົກປ້ອງສິ່ງທີ່ຜະລິດຢູ່ພາຍໃນເນາະ, ເຊິ່ງມັນແຕກຕ່າງຈາກຫຼາຍປະເທດທີ່ປ່ອຍແບບເສລີ ແລ້ວມັນຈຶ່ງເຮັດໃຫ້ກິດຈະການພາຍໃນມັນເກີດບໍ່ໄດ້ ແລະ ມັນເຕີບໂຕບໍ່ໄດ້. ອັນນີ້ຄືກັນເນາະ, ຄົນໄທນີ້ເຂົາເຈົ້າຕັ້ງກຳແພງພາສີໄວ້ ຍ້ອນວ່າບໍ່ຢາກໃຫ້ເອົາລົດຍົນຈາກຕ່າງປະເທດທີ່ປະກອບແລ້ວເຂົ້າມາໃນໄທ. ເນື່ອງຈາກວ່າຢາກໃຫ້ຄົນໄທນີ້ຊົມໃຊ້ສິນຄ້າທີ່ຜະລິດພາຍໃນ, ຕົວຢ່າງຄືໂຕໂຍຕ້າ ຮອນດ້າ ຫຍັງທີ່ປະກອບຢູ່ໃນໄທ ກະໃຊ້ໄປ ເພາະວ່າລາຄາມັນກະຖືກ ແລະ ອີກຢ່າງໜຶ່ງມັນກະເປັນການຕ້ານການຟຸມເຟືອຍໄດ້ດີເນາະ. ຍ້ອນຫຍັງ? ລົດໃນປະເທດກະມີຢູ່ແລ້ວເນາະ, ບັກຫຼາຍໆຍີ່ຫໍ້ ແລະກະດີໆທັງນັ້ນເລີຍ. ເປັນຫຍັງບໍ່ໃຊ້? ເປັນຫຍັງຢາກໄປນຳເຂົ້າມາຈາກຕ່າງປະເທດ? ຄັນຊັ້ນກະຕັ້ງກຳແພງພາສີໄວ້ສູງໆເລີຍ, ບໍ່ໄດ້ຈຳກັດວ່າບໍ່ໃຫ້ເອົາເຂົ້າ, ເອົາເຂົ້າມາໄດ້ ແຕ່ເນາະ ຕັ້ງກຳແພງໄວ້ສູງ ສີ່ຫ້າເທົ່າຂອງລາຄາລົດ. ມີປັນຍາກໍເອົາເຂົ້າມາເນາະ. ຄັນເຈົ້າຍັງຊູຊີຢາກໄດ້ກໍໂອເຄ ກໍເອົາເຂົ້າມາ, ຂ້ອຍກໍໄດ້ເງິນພາສີສ່ວນນັ້ນມາບໍລິຫານປະເທດຕໍ່ເນາະ. ອັນນີ້ກໍຄືເປັນຫຍັງໄທຈຶ່ງຕັ້ງກຳແພງພາສີໄວ້ຈັ່ງຊັ້ນ, ຍ້ອນເຂົາມີກິດຈະການພາຍໃນເນາະ. ຄືບໍລິສັດເຫຼົ່ານີ້ເຂົາກໍບໍ່ໄດ້ຄິດດອກວ່າໄທນີ້ຊິເປັນແຄ່ຖານການຜະລິດນັ້ນ, ໄທນີ້ຍັງເປັນຕະຫຼາດທີ່ສຳຄັນໃນສາຍຕາຂອງຜູ້ບໍລິຫານຂອງຄ້າຍລົດດັງໆ ເນາະ. ໄທນີ້ບໍ່ແມ່ນແຄ່ວ່າ ຢາກມາຕັ້ງຖານການຜະລິດຍ້ອນຫຍັງ, ມີແຮງງານ ມີຝີມື ຫຼືວ່າແບບມີຖານການຜະລິດໃຫ້ ແລ້ວກໍມີອັນຄ່າແຮງທີ່ຖືກແບບນີ້ ບໍ່ແມ່ນເນາະ. ໄທຍັງເປັນຕະຫຼາດທີ່ສຳຄັນໃນສາຍຕາຂອງເຂົາເຈົ້າ, ກໍຄືຜະລິດຢູ່ຫັ້ນ ແລ້ວກໍຂາຍຢູ່ຫັ້ນພ້ອມ. ແລະທີ່ສຳຄັນນີ້ ເວົ້າເລື່ອງການຂົນສົ່ງລະຫວ່າງໄທໄປຫາປະເທດທີສາມ ທີສີ່ ທີຫ້າ ກໍແລ້ວແຕ່ ມັນສະດວກສະບາຍ. ໄທກໍຕິດທະເລແດ່, ດຽວໄທເຊື່ອມກັບລົດໄຟ ຕໍ່ໄປບໍ່ແນ່ເນາະ ອາດຈະມີການຂົນສົ່ງລົດຍົນທາງລົດໄຟກໍໄດ້ເນາະ ເພາະມັນສະດວກສະບາຍ. ຄືດຽວນີ້ນີ້ແກ່ລົດ ພວກໂຕໂຍຕ້າ ຮອນດ້າ ຍັງມາຈາກໄທນີ້ ຍັງແກ່ໃສ່ລົດລາກມາຢູ່ເນາະ. ສະນັ້ນຄວາມສ່ຽງ ແລະກະໄລຍະທາງ ຕົ້ນທຶນໃນການຂົນສົ່ງມັນສູງ. ຕໍ່ໄປຖ້າລົດໄຟໄທເຊື່ອມລົດໄຟລາວຈີນໄດ້, ເຮົາເຊື່ອວ່າລົດຍົນຈາກປະເທດໄທນີ້ຈະເຂົ້າມາລາວໃນ ດ້ວຍລົດໄຟລາວຈີນຫຼາຍຂຶ້ນຢ່າງແນ່ນອນເນາະ. ກໍຄືໄທນີ້ບໍ່ແມ່ນແຕ່ເປັນຖານການຜະລິດ, ແຕ່ໄທຍັງເປັນຕະຫຼາດທີ່ສຳຄັນ ແລະ ເປັນຈຸດເຊື່ອມຕໍ່ໂລຈິສຕິກທີ່ສຳຄັນໃນປະເທດເພື່ອນບ້ານເນາະ. ຖ້າວ່າໄທເຊື່ອມລົດໄຟລາວຈີນ, ບອກເລີຍວ່າຫຼາຍສິ່ງຫຼາຍຢ່າງຈະທະລັກເຂົ້າມາບ້ານເຮົາຫຼາຍຂຶ້ນເນາະ, ແລະກະບວກກັບການເຊື່ອມຂົວມິດຕະພາບຕ່າງໆ ເຮັດໃຫ້ສິນຄ້າຈາກໄທນີ້ເຂົ້າລາວຫຼາຍຂຶ້ນ. ການທີ່ກິດຈະການພາຍໃນຂອງລາວຈະເຕີບໂຕໄດ້ນີ້ ໂອ້ ຄ່ອນຂ້າງຍາກເລີຍເນາະ. ການຕັ້ງກຳແພງພາສີເນາະ ບໍ່ແມ່ນການຈຳກັດບໍ່ໃຫ້ເອົາເຂົ້າເລີຍ, ແຕ່ວ່າເປັນການຈຳກັດຈຳນວນ ຫຼືວ່າໂຄຕາ. ຖ້າວ່າບໍ່ລວຍແທ້ໆເນາະ ກໍບໍ່ເອົາເຂົ້າມາເນາະ, ກໍບໍ່ເອົາເຂົ້າ, ເອົາເຂົ້າມາບໍ່ໄດ້. ຕ້ອງລວຍແທ້ ຄືພວກຊຸບເປີຄານີ້ເນາະ, ລາຄາລົດມັນກໍສູງຢູ່ແລ້ວ, ແຕ່ເນາະ ເຈີກຳແພງພາສີເຂົ້າໄປ 428% ເນາະ, ບວກໄປເລີຍເກືອບຫ້າເທົ່າເນາະ, ຫ້າເທົ່າ, ຫ້າເທົ່າກວ່າໆ ຄັນລວມລາຄາລົດເນາະ. ສະນັ້ນ ຄັນບໍ່ລວຍຈິງ ບໍ່ຕ້ອງເອົາເຂົ້າມາ. ສະນັ້ນ ອີກຢ່າງໜຶ່ງ ສະນັ້ນຕະຫຼອດ ກໍຄືເນາະ ເປັນຫຍັງຄົນໄທເວລາເຂົາຂັບລົດຊຸບເປີຄາ ຫຼືວ່າລົດແພງໆໜ້ອຍໜຶ່ງ ເຂົາຈຶ່ງສະອອນກັນ? ຍ້ອນວ່າຄົນເຫຼົ່ານັ້ນເຂົາລວຍຈິງ, ຄັນລວຍບໍ່ຈິງເອົາເຂົ້າມາບໍ່ໄດ້ເນາະ. ບາງຄົນລວຍບໍ່ຈິງກໍໄປຖ້າຊື້ມືສອງມືສາມຕໍ່ເອົາເນາະ. ຄັນຄົນລວຍຈິງນຳເຂົ້າມາເອງ. ຄັນວ່າໄປຊື້ລົດມືສອງນີ້ ເຂົາເສຍພາສີຄ່າເຂົ້າແລ້ວເນາະ, ກໍບໍ່ຕ້ອງເສຍໃໝ່, ກໍລາຄາຈະຖືກລົງ. ແຕ່ມັນກໍຂຶ້ນກັບລົດນະ, ລົດບາງຍີ່ຫໍ້ນີ້ກໍລາຄາບໍ່ຕົກເລີຍເນາະ. ອັນນີ້ກໍແມ່ນບໍ່ໄດ້ຈຳກັດແບບ 100%, ບໍ່ໄດ້ຫ້າມວ່າບໍ່ໃຫ້ເອົາເຂົ້າ, ຢາກເອົາເຂົ້າກໍເອົາເຂົ້າ, ແຕ່ວ່າຂ້ອຍຕັ້ງກຳແພງພາສີໄວ້ສູງໆ, ເຈົ້າຢາກເອົາເຂົ້າມາກໍໄດ້, ຂ້ອຍກໍໄດ້ພາສີຈາກເຈົ້າ ຄືເຮົາວ່າລະ. ສຳລັບຂໍ້ດີຂອງການຕັ້ງກຳແພງພາສີກໍມີຫຼາຍຢ່າງເນາະ. ໜຶ່ງກໍຄືຊ່ວຍໃຫ້ຜູ້ປະກອບການພາຍໃນບໍ່ມີຜົນກະທົບຈາກການນຳເຂົ້າສິນຄ້າທີ່ເປັນຄູ່ແຂ່ງ, ກໍຄືສິນຄ້າທີ່ມັນເປັນສິນຄ້າປະເພດດຽວກັນ, ລົດຍົນປະເພດດຽວກັນ ຫຼືວ່າລົດຍົນທີ່ມັນໃຊ້ແທນກັນໄດ້ ຫຼືວ່າສິນຄ້າອື່ນໆທີ່ມັນຄືກັນ, ຄ້າຍກັນ ຫຼືວ່າໃຊ້ແທນກັນໄດ້ເນາະ. ຕ້ອງປົກປ້ອງໃນສ່ວນນີ້. ຖ້າວ່າມີຜູ້ຜະລິດພາຍໃນແລ້ວ ບໍ່ຕ້ອງເອົາເຂົ້າມາຫຼາຍ. ຄັນວ່າຜູ້ພາຍໃນກໍຜະລິດ, ຜູ້ນຳເຂົ້າກໍນຳເຂົ້າ, ຢາກເອົາເຂົ້າເທົ່າໃດກໍໄດ້, ແນ່ນອນຜູ້ພາຍໃນນີ້ຕາຍເນາະ. ຄືລາວເຮົາແຮ່ງຕາຍເລີຍ ຄັນເປັນແນວນັ້ນ, ເນື່ອງຈາກວ່າຄວາມເຊື່ອໝັ້ນຕໍ່ສິນຄ້າໃນລາວແຮ່ງບໍ່ສູງຢູ່ແລ້ວ, ໄປເຈີສິນຄ້າຕ່າງປະເທດເຂົ້າມາແລ້ວວັບເນາະ. ຄັນລາຄາໃກ້ຄຽງກັນແຮ່ງບໍ່ໃຫ້ວ່າເນາະ. ອັນນີ້ແຫຼະຂໍ້ດີຂອງການຕັ້ງກຳແພງພາສີ. ບ້ານເຮົາກໍຄວນມີຫຼາຍໆເນາະ, ກ່ຽວກັບຫຼາຍໆສິນຄ້າເນາະ, ຄວນຈະຈຳກັດແດ່ ເພື່ອໃຫ້ຜູ້ປະກອບການພາຍໃນໄດ້ເກີດ ແລະກໍເຕີບໂຕ, ໄດ້ມີສ່ວນແບ່ງທາງການຕະຫຼາດ, ເຮັດໃຫ້ຢູ່ໄດ້ເນາະ. ແລະຕໍ່ມາກໍຄືຕ້ານການນຳເຂົ້າສິນຄ້າຟຸມເຟືອຍ ອັນເປັນສາເຫດຮົ່ວໄຫຼຂອງເງິນຕາເນາະ. ຕ້ານການນຳເຂົ້າສິນຄ້າທີ່ມັນຟຸມເຟືອຍ, ສິນຄ້າທີ່ມັນບໍ່ຈຳເປັນ, ນີ້ແຫຼະ ສິນຄ້າພວກເປັນລັກຊໍຣີ, ພວກສິນຄ້າທີ່ເປັນແບຣນເນມຕ່າງໆເນາະ, ລ້ວນແລ້ວແຕ່ເປັນສິນຄ້າຟຸມເຟືອຍ, ສິນຄ້າບໍ່ມີຄວາມຈຳເປັນ. ຖ້າອີງໃສ່ການດຳລົງຊີວິດແບບເປັນຈິງນະ, ບໍ່ເວົ້າເລື່ອງສັງຄົມໄຮສົງໄຮໂຊຫຍັງເນາະ, ເວົ້າເລື່ອງມາອວດກັນກໍແມ່ນລະ. ແລະອີກຢ່າງໜຶ່ງ ການຊື້ສິນຄ້າຟຸມເຟືອຍນີ້ ມັນເປັນສາເຫດໜຶ່ງທີ່ເຮັດໃຫ້ເງິນຄຳຮົ່ວໄຫຼໄປຕ່າງປະເທດ. ຍ້ອນຫຍັງ? ຍ້ອນວ່າເນາະ, ກໍຍ້ອນວ່າເງິນຕາທີ່ມີຢູ່ໃນບ້ານເຮົານີ້ໜ້ອຍເນາະ. ການຊັອບປິງຢູ່ຕ່າງປະເທດ ໃຜກໍຮູ້ແຫຼະ ໃຊ້ເງິນຕາຊື້ເນາະ, ບໍ່ມີດອກວ່າຊິເອົາເງິນກີບໄປຊື້, ຕ້ອງໃຊ້ເງິນຕາທັງນັ້ນ. ກໍເປັນສາເຫດໜຶ່ງທີ່ເຮັດໃຫ້ເງິນຄຳຮົ່ວໄຫຼ. ຄືໃນປັດຈຸບັນນີ້ ຊ່ອງທາງການສັ່ງຊື້ສິນຄ້າມັນແຮ່ງສະດວກສະບາຍ ເນື່ອງຈາກວ່າເຮົາສັ່ງຊື້ອອນລາຍ. ດຽວນີ້ເວັບເຖົາເປົາ ທີມໍ ຫຼືວ່າອີ່ຫຍັງຂອງຈີນບັກຫຼາຍໆເນາະ, ຄົນລາວກໍສັ່ງຊື້ຫຼາຍ. ແລະບັດນີ້ທາງໄທກໍລາຊາດ້າ ແລ້ວກໍເວັບອື່ນໆ ຊອບປີ ຊອບປີເນາະ ຊອບປີ ຫຼື ຊອບຟີ ຊອບປີ ຂອງໄທກໍຫຼາຍເນາະ ທີ່ວ່າຄົນລາວສັ່ງຊື້ຫຼາຍ. ສະນັ້ນເງິນຄຳຮົ່ວໄຫຼໄດ້ຕະຫຼອດເວລາເນາະ. ເຮົາຕ້ອງຕັ້ງກຳແພງພາສີໄວ້ສູງໆ ເພື່ອຈຳກັດການນຳເຂົ້າສິນຄ້າບາງຢ່າງທີ່ມັນບໍ່ຈຳເປັນ ຫຼືວ່າເປັນກຸ່ມສິນຄ້າຟຸມເຟືອຍ. ຄືເປັນແຫຼ່ງລາຍຮັບຂອງລັດຖະບານເນາະ, ເອົາເງິນຈາກຄົນລວຍມາບໍລິຫານໃຫ້ປະເທດແນ່ນອນເນາະ. ຄົນທີ່ວ່າ ສົມມຸດວ່າຕັ້ງກຳແພງພາສີໄວ້ສູງໆແລ້ວ, ຄົນທີ່ຍັງຊື້ໄດ້ກໍແມ່ນຄົນລວຍແທ້ລະ, ກໍເອົາເງິນຈາກຄົນລວຍນີ້ມາບໍລິຫານປະເທດ ເພື່ອປັບປຸງຊີວິດການເປັນຢູ່ຂອງຄົນຈົນໃນປະເທດເນາະ. ອັນນີ້ກໍເປັນຂໍ້ດີເນາະ. ແລະສຳລັບປະເທດດ້ອຍພັດທະນາ ທຸກໆປະເທດຄວນເອົາໃຈໃສ່ເລື່ອງນີ້ເນາະ, ກໍຄືປະເທດທີ່ເປີດໃຫ້ນຳເຂົ້າເສລີ, ກິດຈະການພາຍໃນເກີດ ແລະເຕີບໂຕຍາກທີ່ສຸດ. ຄືລາວເຮົາກໍຄືການນຳເຂົ້າຄ່ອນຂ້າງເສລີເນາະ, ເອົາເຂົ້າໄດ້ຫຼາຍສິນຄ້າປະເພດ ບໍ່ຈຳກັດໂຄຕາ, ກໍເຮັດໃຫ້ສິນຄ້າພາຍໃນເນາະ ຜູ້ຜະລິດພາຍໃນນີ້ເກີດແລ້ວກໍເຕີບໂຕຍາກ. ແມ້ແຕ່ນ້ຳປາແດກຢູ່ໄທນີ້ ເອົາເຂົ້າມາຫຼາຍວ່າຊີ້ເນາະ, ຜູ້ຜະລິດນ້ຳປາແດກຢູ່ລາວບໍ່ໄດ້ເນາະ, ເລື່ອງຄຸນນະພາບກໍບໍ່ສູ້ເຂົາຢູ່ແລ້ວເດ້, ອີ່ຫຍັງກໍບໍ່ສູ້ເຂົາຢູ່ແລ້ວ. ແລ້ວກໍສຸດທ້າຍຜູ້ຜະລິດພາຍໃນກໍໄປຈ້າງຜະລິດຢູ່ປະເທດເຂົາ ແລ້ວກໍມາຂາຍໃນປະເທດຕົວເອງ. ຕົ້ນທຶນກໍສູງເນາະ, ສູງກວ່າທີ່ຜະລິດພາຍໃນ. ສິນຄ້າທີ່ຜະລິດພາຍໃນບໍ່ເປັນທີ່ຕ້ອງການ ແລ້ວກໍບໍ່ສາມາດແຂ່ງຂັນກັບສິນຄ້າທີ່ມາຈາກຕ່າງປະເທດໄດ້ເລີຍເນາະ, ເພາະວ່າເຮົານີ້ເຄີຍຊິນກັບການໃຊ້ສິນຄ້າຈາກຕ່າງປະເທດ ແລະພໍບາດນີ້ເນາະ ພໍມາຜະລິດພາຍໃນເນາະ ມັນແຂ່ງຂັນກັບເຂົາບໍ່ໄດ້ເນາະ. ຄົນລາວສ່ວນໃຫຍ່ນີ້ລຶ້ງການນຳໃຊ້ສິນຄ້າທີ່ມາຈາກຕ່າງປະເທດ, ນັກລົງທຶນພາຍໃນກໍບໍ່ກ້າທີ່ຈະລົງທຶນສິນຄ້າແບບໃດກໍມີໝົດລະ, ໄປຍ່າງເບິ່ງໃນຕະຫຼາດ ອັນນີ້ກໍມີ ອັນນີ້ກໍມີ, ທຸກຢ່າງມີໝົດແລ້ວ, ບໍ່ກ້າຜະລິດເນາະ. ສະນັ້ນຜູ້ຜະລິດພາຍໃນບໍ່ເກີດ. ແລະກະຄັນເຮົາຫັນມາເບິ່ງລາວເຮົາຕອນນີ້ເນາະ ສິນຄ້າທີ່ຂາຍໃນລາວຕອນນີ້ສ່ວນໃຫຍ່ແມ່ນນຳເຂົ້າຈາກປະເທດໄທ ແລະກະກວມແບບທຸກໝວດໝູ່ເນາະ ບໍ່ວ່າແຕ່ສິນຄ້າອຸປະໂພກບໍລິໂພກ ເຄື່ອງຕົກແຕ່ງ ເຟີນິເຈີ ຫຍັງຕ່າງໆ ແມ່ນແຕ່ລົດຍົນເນາະ ກະນຳເຂົ້າຈາກຕ່າງປະເທດທັງໝົດ. ສະນັ້ນນີ້ ການທີ່ກິດຈະການພາຍໃນເຮົານີ້ກະຍາກທີ່ຈະເກີດເນາະ ຄ່ານິຍົມການໃຊ້ສິນຄ້າຕ່າງປະເທດກະຍັງສູງຫຼາຍ. ເຖິງແມ່ນວ່າສິນຄ້າສອງອັນເນາະ ສິນຄ້າຈາກລາວກັບສິນຄ້າຈາກໄທຮຽງກັນນີ້ ຄົນລາວຈັບສິນຄ້າຈາກໄທຫຼາຍກວ່າ. ຖ້າບໍ່ມີການຈຳກັດການນຳເຂົ້າ ເຮົາຈະເພິ່ງພາປະເທດອື່ນໄປເລື້ອຍໆເນາະ. ກະດັ່ງທີ່ເຫັນເນາະ ຍາມມີເງິນກະສະບາຍ ຍາມບໍ່ມີເງິນກະສະພາບຄືໃນປັດຈຸບັນນີ້ແຫຼະ ຄ່າຄອງຊີບດິ່ງຂຶ້ນຕິກໆໃນແຕ່ລະວັນເນາະ ຊີວິດກະລຳບາກ. ອັນນີ້ເຮົາກະຝາກໆໄວ້ເນາະ ສຳລັບທ່ານໃດທີ່ວ່າເປັນຜູ້ປະກອບການເນາະ ກະເຂົ້າໃຈຫັ້ນແຫຼະ ເຂົ້າໃຈ ແຕ່ວ່າເຮົາເອງກະເວົ້າຫຍັງບໍ່ໄດ້ເນາະ. ອັນນີ້ກະຝາກພາກສ່ວນທີ່ກ່ຽວຂ້ອງເບິ່ງ ແລ້ວກະຊ່ວຍໆກັນເນາະ ເພາະວ່າຊິວ່າຈັ່ງໃດ ຄັນເຮົາບໍ່ຈຳກັດເນາະ ເຮົານຳເຂົ້າແບບເສລີ ຜູ້ຜະລິດພາຍໃນຈະບໍ່ເກີດ ແລະ ເຮົາກໍຈະໄດ້ເພິ່ງພາປະເທດອື່ນໄປເລື້ອຍໆ ແລະ ເຮົາເຊື່ອວ່າມື້ໜຶ່ງເຮົາຈະລຳບາກ ຖ້າວ່າເຮົາຂາດແຄນເງິນຕາແບບໃນປັດຈຸບັນເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາຝາກໃນມື້ນີ້ ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານໃດທີ່ວ່າກຳລັງເບິ່ງລາຍການເຮົາຢູ່ ຖ້າຄິດວ່າລາຍການເຮົາມີສາລະ ຫຼືວ່າມີປະໂຫຍດ ຢາກສົ່ງເສີມ ຢາກຊັບພອດ ຢາກຈະໃຫ້ກຳລັງໃຈກັນ ກໍຢ່າລືມກົດຕິດຕາມຊ່ອງ ເພາະວ່າການກົດຕິດຕາມຊ່ອງຖືເປັນຊ່ອງທາງດຽວທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະ ມີກຳລັງໃຈໃນການຜະລິດຄອນເທັນດີໆໃຫ້ທ່ານໄດ້ຊົມເລື້ອຍໆ. ຫຼືທ່ານໃດວ່າຄິດເຫັນແຕກຕ່າງ ຫຼືວ່າມີຂໍ້ມູນດີໆ ຢາກບອກຕໍ່ແຊຕໍ່ຜ່ານລາຍການຂອງເຮົາ ຝາກໄວ້ໄດ້ເລີຍພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະຕອບດ້ວຍຕົນເອງ. ຫຼືທ່ານໃດຢາກຮູ້ຈັກກັບຂ້າພະເຈົ້າໃຫ້ຫຼາຍຂຶ້ນ ຢ່າລືມທັກມາເຟສບຸກທີ່ຂຶ້ນໜ້າຈໍໃນຕອນນີ້. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາດ້ວຍການກົດຕິດຕາມຊ່ອງ. ຂໍຂອບໃຈ. Subscribe for more video.